ສະບາຍດີ, ມື້ນີ້ທາງຮ້ານບີບີກັນລາວມາຣີວິວອີກເນາະ. ໃຜສົນໃຈສາມາດຕິດຕໍ່ມາໄດ້ ລາຍ ເຟສ ຫຼື ວັອດແອັບເນາະ. ຂໍຂອບໃຈ. ດຽວມາເບິ່ງໂຕປືນກັນເນາະ. ມື້ນີ້ຊິມາຣີວິວປືນ M1911 ຂອງໄຊເບີກັນເນາະ. ແມ່ນບໍ່ວະ ໄຊເບີວະ ຊີເບີກັນ ບໍ່ຮູ້ຄືກັນ. ມາເບິ່ງໂຕປືນກັນເນາະ. ມັນກະຄືໂຕສີເງິນທີ່ເຄີຍຣີວິວໄປ, ແຕ່ໂຕນີ້ຊິເປັນລະບົບ CO2 ເນາະ, ເປັນແກັສ CO2 ເນາະ. ນີ້ຄືກັນເນາະ. ເປີດຜະລິດໂດຍ AW Custom ເນາະ. ໂອເຄ ນີ້ເລີຍ ຄູ່ມື AW ມາໃຫ້. ມີໜຶ່ງແມັກ ໜຶ່ງປືນ. ໂຕນີ້ຊິເປັນແມັກ CO2. ໂອເຄ ແລ້ວກະຮອບນີ້ຊິມາເປັນສີດຳເນາະ ໄຊເບີກັນ. ແລ້ວກະໄຂຄວງມາເພື່ອສຳລັບອັນແກັສ CO2 ເນາະ. ນີ້ໃຫ້ໃຊ້ໂຕນີ້ ແຕ່ສຽບໃສ່ແລ້ວກະຫັນເລີຍເນາະ. ໂອເຄ ດຽວມາເບິ່ງໂຕປືນ. ລະອຽດໂຕປືນກະບໍ່ເວົ້າຫຼາຍກະໄດ້ເນາະ, ດຽວເວົ້າຫຍໍ້ໆເລີຍ. ກະຄື M1911 ທົ່ວໄປເນາະ, ແຕ່ໂຕນີ້ມີລິຂະສິດຂອງ M1911 ຂອງທາງໄຊເບີກັນໄດ້ມາເນາະ. ໂອເຄ ເປັນສະກິນລ່ອງລຶກເນາະ, ລ່ອງລຶກມາເລີຍ. ຢ່າງງາມ, ກິບມືຢາງຄືເກົ່າເນາະ. ຊ້າຍຂວາສະກິນລ່ອງລຶກມາຄືເກົ່າ, ມີເຊບເນາະ. ໂຕນີ້ສາມາດເຊບໄດ້ທັງສອງແບບ ສອງລະບົບເລີຍເນາະ, ແບບພ້ອມຍິງກະເຊບໄດ້ ຫຼືແບບບໍ່ພ້ອມຍິງກະເຊບໄດ້ເນາະ. ນີ້ເຊບໄດ້ເບິດທັງສອງແບບ, ແຕ່ບາງລຸ້ນຊິມີແຕ່ຕອນແງ່ງຍິງຄ່ອຍເຊບໄດ້. ໂອເຄ ໂຕນີ້ມີຫຼັງອ່ອນເນາະ, ບໍ່ກົດຫຼັງອ່ອນຍິງບໍ່ໄດ້ເນາະ, ກົດຫຼັງອ່ອນ. ໂອເຄ ເລັງກະຄືເກົ່າເນາະ, ເປັນເຫຼັກລ້ວນໆ. ໂຕນີ້ຊິເປັນ ບໍ່ແມ່ນເຫຼັກແທ້ເນາະ, ເປັນເຫຼັກແບບໂລຫະ ແບບເຫຼັກປະສົມອາລູມີນຽມຫຍັງນີ້ນະ. ໂອເຄເນາະ, ລາວໆເທົ່ານີ້ເນາະ, ມີແຕ່ສ່ຳນີ້ແຫຼະ M1911 ເພາະວ່າເຮົາຣີວິວມາຫຼາຍລຸ້ນແລ້ວເນາະ. ໂຕນີ້ຢາງແດງ AW ຊິໄດ້ຢາງແດງກັບນີ້ຊິໄດ້ສີແດງເນາະ AW ຊິມາໃສ່ແກັສ CO2 ມາຍິງລອງຄວາມແຮງກັນເນາະ ຊິໄດ້ເທົ່າໃດ. ເພາະຊິເວົ້າຫຼາຍມັນກະບໍ່ມີຫຍັງເວົ້ານະ. ເພາະລຸ້ນນີ້ເຮົາມາຣີວິວຫຼາຍຮອບລະ ທັງອີ່ຫຍັງວ່າ WE WE1 M1911 ແລ້ວກະປືນຈິນກົງເນາະ M1911. ແຕ່ສ່ວນຫຼາຍປືນຈີນມັນຊິບໍ່ຄ່ອຍ ເຮີ້ຍ ບໍ່ຄ່ອຍໃຊ້ແກັສ CO2 ໄດ້ເນາະ ເພາະໂຕອີ່ຫຍັງວະ ໂຕວາວມັນບໍ່ຄ່ອຍແຂງແຮງ. ຖ້າເອົາໄປໃຊ້ຍິງໄດ້ຢູ່ ແຕ່ມັນຊິແຕກ. ເອົ້າ ຫັນບໍ່ໄດ້ບາດນີ້. ດຽວໆ ແປັບໜຶ່ງນະ ຫັນເພີນໄປມັນຫຼຸດອອກມາເລີຍ. ໂອເຄ ໄດ້ແລ້ວ. ໂອເຄ ກ່ອນອື່ນເນາະ ສີດຊິລິໂຄນໃສ່ນີ້ເນາະ ເຂັມແທງ. ໂຕນີ້ມີບ່ອນສີດອີກ ໃຫ້ມັນສີດໄດ້ທົ່ວໆ. ໂອເຄ ແລ້ວກະໃສ່ແກັສ CO2 ໄປ. ເຮີ້ຍ ແລ້ວກະຫັນ. ໃຫ້ມັນແໜ້ນພໍມື ແລ້ວກະຮອບສຸດທ້າຍຄ່ອຍຫັນເຂົ້າໄປແໜ້ນໆເລີຍເນາະ ເພາະວ່າຮອບສຸດທ້າຍມັນຊິເປັນໂຕເຂັມນີ້ນະ ແທງເຂົ້າໄປເຈາະເອົາແກັດໃນນີ້. ເພາະຫັນຊ້າໆມັນຊິແກັດອອກໝົດເນາະ ຫັນໃຫ້ໄວ້ແໜ້ນເລີຍເນາະ. ໂອເຄ. ໂອເຄ ໂຕປືນ ກ່ອນຍິງກະໃຫ້ສີດເນາະ ໜຶ່ງບ່ອນ ກະສອງ ໂອເຄເນາະ ຫຼືສີດໝົດໂຕປືນກະໄດ້ ສີດແບບທົ່ວໆເລີຍກະໄດ້ຄືກັນ. ໂອເຄ ສີດໃຫ້ມັນລື່ນເນາະ. ໂອເຄ ດຽວມາລອງເບິ່ງ. ໂອເຄ ດຽວມາໃສ່ລູກເນາະ ແລ້ວກະລອງຍິງກັນ. ໂຕນີ້ລູກທົດສອບເຮົາກະໃສ່ແບບເກົ່າເນາະ 0.20 ເນາະ. ດຽວເອົາໂຫຼດເດີໃຫ້ໄວ ລຸ້ນນີ້ໃສ່ໂຫຼດເດີໄດ້ເນາະ. ກ່ອນໃຫ້ດຶງໂຕນີ້ລົງມາຈັບເລີຍ. ເອົາ ເຮີ້ຍ ດຽວ ໂຕນີ້ໂຮງງານຜະລິດມາບໍ່ເຈາະໃຫ້ ເສັດແລ້ວບາດນີ້. ດຽວມີວິທີອື່ນ. ໂອ້ ແບບນີ້ແຂງຢ້ານ. ດຽວໃສ່ແບບເກົ່າເລີຍ. ນີ້ໃສ່ໜ້າເລີຍ. ໂຕນີ້ໃສ່ໄດ້ຢູ່ປະມານ 15 ບວກ 1 ເນາະ. ແນະນຳໃຫ້ໃສ່ 14 15 ນັດກໍພໍເນາະ. ປືນນີ້ເຂົາເຈົ້າເຄມມາວ່າແຮງໄດ້ຢູ່ 400 ທາງໄທເຂົາເຈົ້າເຄມມາເນາະ ບໍ່ແມ່ນເຮົາ 400 ແຕ່ບໍ່ຮູ້ວ່າຊິໄດ້ແທ້ບໍ່. ໜ້າຈະໄດ້ຢູ່ ເພາະວ່າມື້ກີ້ເທສລອງຍິງມື້ກີ້ນະ ສຽງພໍໄດ້ຢູ່. ໂອເຄ ຍິງແລ້ວເນາະ. 417 424 419 415 ໂອເຄເນາະ ຄວາມແຮງປືນ 400 ເນາະ. ຍິງໄປຍິງໄປເຫຼືອຢູ່ 390 ຄວາມແຮງສ່ຳນີ້. ໃຜສົນໃຈສາມາດຕິດຕໍ່ມາໄດ້ເນາະ ທາງ LINE WhatsApp ເຟສເນາະ. ຂໍຂອບໃຈ.